ເອົາ ຕໍ່ໄປຊິໄດ້ເວົ້າເຖິງທຳມານຸປັດສະນາສະຕິປະຖານ. ການກຳນົດຮູ້ທຳນີ້ ມັນຊິມີຢູ່ຫຼາຍໝວດເນາະ. ໝວດທີໜຶ່ງນີ້ເວົ້າເຖິງນິວອນ ນິວອນຫ້າເນາະ. ໝວດທີສອງນີ້ຊິເວົ້າເຖິງຂັນຫ້າ ອາຍະຕະນະ 12 ໂພດຊົງເຈັດ ອະລິຍະສັດສີ່ ນີ້ເພິ່ນມາລວມຢູ່ໃນທຳມານຸປັດສະນາສະຕິປະຖານ. ແຕ່ກ່ອນອື່ນໝົດກໍຂໍທຳຄວາມເຂົ້າໃຈກ່ຽວກັບເລື່ອງນິວອນ. ນິວອນນີ້ເປັນຄຳບາລີ ແຕ່ວ່າມາຕີຄວາມເປັນຄວາມລາວເຮົາທີ່ເຂົ້າໃຈກັນໄດ້ງ່າຍ ກໍໝາຍເຖິງວ່າເຄື່ອງກັ້ນ ກັ້ນຈິດໃຈບໍ່ໃຫ້ໄດ້ບັນລຸທຳເນາະ. ສະນັ້ນ ນິວອນທີ່ພະພຸດທະອົງເພິ່ນສະແດງເອົາໄວ້ ເຄື່ອງກີດກັນ ຫຼື ກາງກັ້ນ ທີ່ໂບລານລາວເຮົາມັກເວົ້າວ່າ ເຄື່ອງກັ້ນນີ້ເພິ່ນທຽບຄືກຳແພງບໍ ຫຼື ເຄື່ອງກີດຂວາງຕ່າງໆ ກັ້ນເສັ້ນທາງບໍ ກັ້ນບ່ອນໄປບ່ອນມາເນາະ. ນາມະທຳເຮົານີ້ຄືກັນ ມັນຊິມີສະພາບຢູ່ສອງຢ່າງ. ນາມະທຳທີ່ເປັນຝ່າຍດີ ເພິ່ນເອີ້ນວ່າກຸສົນ. ຄັນນາມະທຳທີ່ເປັນຝ່າຍບໍ່ດີນີ້ ເພິ່ນເອີ້ນວ່າອະກຸສົນ. ສະນັ້ນ ພວກນິວອນນີ້ສ່ວນໃຫຍ່ກໍເປັນຝ່າຍບໍ່ດີ ເປັນທຳບໍ່ດີ ທີ່ເກີດຈາກອະກຸສົນຈິດ ພ້ອມດ້ວຍເຈຕະສິກທີ່ປະກອບ. ເພິ່ນແບ່ງເອົາໄວ້ເປັນຫ້າໝວດ. ໝວດທີໜຶ່ງນີ້ເອີ້ນວ່າກາມະສັນທະນິວອນ ແປວ່າຄວາມພໍໃຈຕິດໃຈຢູ່ໃນກາມະຄຸນອາລົມ. ເວົ້າແນວນີ້ ຊາວພຸດທັງຫຼາຍຄືຊິເຂົ້າໃຈແລ້ວວ່າກາມະຄຸນນີ້ແມ່ນອີ່ຫຍັງແທ້? ກາມະກັບຄຸນ ຄວາມຈິງນີ້ກາມະແປວ່າຄວາມມັກ ຄວາມໃຄ່ ຄວາມຢາກໄດ້ເນາະ. ສັນທະນີ້ກໍໝາຍເຖິງຄວາມພໍໃຈເນາະ ເອົາມາຕໍ່ກັນເຂົ້າ. ແຕ່ວ່າຄວາມມັກຄວາມພໍໃຈອັນນີ້ລະຢູ່ໃນກາມ. ກາມນີ້ທາງພຸດທະສາສະໜາແຍກອອກເປັນສອງປະເພດ. ອັນໜຶ່ງນັ້ນແມ່ນວັດຖຸກາມເນາະ, ສອງກິເລດກາມ. ວັດຖຸກາມນີ້ກໍໄດ້ແກ່ຮູບ ສຽງ ກິ່ນ ລົດ ໂຜດຖຳພະ ທີ່ຜ່ານທາງປະສາດສຳຜັດທັງຫ້າ. ຖ້າເວລາອະກຸສົນເກີດນະ ກ່ຽວກັບໂລພະ ແລ້ວກະມີຄວາມມັກຄວາມພໍໃຈໃນຮູບ ໃນສຽງ ໃນກິ່ນ ໃນລົດ ໃນໂຜດຖຳພະເນາະ. ອັນທີສອງນີ້ແມ່ນກິເລດກາມ. ກິເລດກາມກໍໝາຍເຖິງໂຕຕັນຫາ ໝາຍເຖິງໂຕໂລພະໂດຍກົງ ເພາະໂລພະນີ້ມີຊື່ເອີ້ນຫຼາຍໆຢ່າງເນາະ. ແຕ່ຫຼັກໆກໍເອີ້ນວ່າໂລພະ ຄວາມໂລບ ຫຼື ຄວາມຢາກໄດ້. ແຕ່ໂລພະນີ້ມັນຊິມີທັງໂລພະຈິດ ໂລພະເຈຕະສິກ. ໂລພະຈິດນີ້ຊິນອນຢູ່ໃນອະກຸສົລະຈິດ 12 ໃນ 12 ຢ່າງເພິ່ນແບ່ງອອກເປັນໂລພະຈິດແປດເນາະ. ແລ້ວເຈຕະສິກນີ້ກໍມີອະກຸສົນເຈຕະສິກ 14 ໃນ 14 ຢ່າງນັ້ນກໍມີຄຳວ່າໂລພະເຈຕະສິກ ໂຕເຂົ້າໄປປຸງແຕ່ງ ຖືວ່າໂລພະຈິດນີ້ເປັນໂຕຮູ້ ແຕ່ຄວາມຮູ້ແບບຮູ້ນີ້ ຮູ້ແບບຈິດຮູ້. ຖ້າມີໂລພະເຈຕະສິກພ້ອມດ້ວຍສະຫະຊາດທຳມາປະກອບ ແລ້ວກໍພາໃຫ້ເກີດຄວາມມັກ ຄວາມຢາກໄດ້ ແລ້ວກໍເລີຍເອີ້ນວ່າເປັນໂຕຕັນຫາ. ຕັນຫາໂຕນີ້ທາງພຸດທະສາສະໜາເພິ່ນແຍກຕາມຊັ້ນພູມຂອງສັດທີ່ໄປເກີດ. ຖ້າສັດທີ່ມາເກີດຢູ່ໃນກາມະພົບ ໂດຍສະເພາະກະຢູ່ໃນກາມະພູມ 11 ເນາະ. ກາມະພູມ 11 ນີ້ແມ່ນຫຍັງແດ່? ແມ່ນອະບາຍະພູມສີ່ ມະນຸດໜຶ່ງ ສະຫວັນຫົກ. ອັນນີ້ເວົ້າສະເພາະມະນຸດກັບເທວະດາເນາະ. ຜູ້ຊິບໍ່ຕິດໃຈຂ້ອງໃຈຢູ່ໃນກາມະຕັນຫານີ້ ໂອ້ ຍາກ. ຖ້າບໍ່ໄດ້ຝຶກຫັດອົບຮົມບົ່ມເພາະແນວຄິດຈິດໃຈທາງຝ່າຍກຸສົນທີ່ດີງາມ ແລ້ວກະມັກເກີດແນວນີ້ຫຼາຍກ່ອນ. ສະນັ້ນ ເມື່ອໄດ້ຮັບອາລົມທີ່ຜ່ານມາທາງປະສາດສຳຜັດທັງຫ້າ ຄືທີ່ກ່າວມາແລ້ວ ແລ້ວເຮົາເກີດຄວາມຍິນດີພໍໃຈຢູ່ໃນສິ່ງທີ່ມາກະທົບໃນທະວານທັງຫ້າ. ເພິ່ນເອີ້ນວ່າຄວາມຍິນດີພໍໃຈຢູ່ໃນຮູບ ສຽງ ກິ່ນ ລົດ ໂຜດທັບພະ. ພວກເຮົາມັກຕິດຢູ່ໃນອັນນີ້ຫຼາຍເນາະ. ຄັນເຮົາຍິນດີພໍໃຈຢູ່ໃນສິ່ງເຫຼົ່ານີ້ແລ້ວລະ ຊິບໍ່ເກີດສະຕິປັນຍາ ເພາະວ່າເວລາໂລພະ ຫຼື ອະກຸສົນຈິດມັນເກີດນີ້ ມະຫາກຸສົນບໍ່ເກີດ. ປົກກະຕິທຳມະດາຈິດດີມັນເກີດໄດ້ເທື່ອລະດວງ. ຖ້າຝ່າຍດີເກີດ ກໍຝ່າຍດີກໍເຂົ້າຮັບອາລົມ, ຖ້າຝ່າຍບໍ່ດີເກີດ ກໍຈິດທີ່ບໍ່ດີກໍເຂົ້າທຳໜ້າທີ່ຮັບ. ແຕ່ວ່າພວກເຮົາຜູ້ຍັງຍິນດີພໍໃຈຢູ່ໃນຮູບ ໃນສຽງ ກິ່ນ ລົດ ໂຜດທັບພະ ແລະ ມີວັດຖຸມາຜ່ານປະສາດສຳຜັດທັງຫ້າ ແລ້ວກະສ່ວນໃຫຍ່ມັກເກີດຄວາມຍິນດີພໍໃຈ. ຖ້າບໍ່ຍິນດີພໍໃຈກະໂທສະເກີດ ກົງກັນຂ້າມກັບກາມະສັນທະໂຕນີ້ເນາະ. ອັນທີສອງນີ້ເອີ້ນວ່າພະຍາບາດ. ສົມມຸດວ່າເຮົາບໍ່ມັກໃນຮູບ ສຽງ ກິ່ນ ລົດ ໂຜດທັບພະ ຫຼືເຄີຍເຫັນຢູ່ຕະຫຼອດ ແຕ່ວ່າເຮົາເກີດບໍ່ມັກ ບໍ່ພໍໃຈ ກໍມີຄວາມພະຍາບາດ ບໍ່ຢາກພົບ ບໍ່ຢາກພໍ້ ບໍ່ຢາກເຫັນ ບໍ່ຢາກໃຫ້ປະສົບໃນຊີວິດອັນນີ້. ຫຼືເຮົາເຫັນອັນໃດອັນໜຶ່ງເຮົາບໍ່ມັກ ກໍຄຽດຊັງ ບໍ່ພໍໃຈ ເຮັດໃຫ້ໃຈບໍ່ມ່ວນ. ຊິກ່ຽວກັບໂລພະກະຢ່າ ກ່ຽວກັບໂທສະກະຢ່າ ຖືວ່າເປັນເຄື່ອງກາງກັ້ນ ບໍ່ໃຫ້ຄວາມດີເກີດ. ຖ້າເຮົາໄດ້ປະສົບກັບສິ່ງເຫຼົ່ານີ້ຢູ່ຕະຫຼອດມື້ ແລ້ວກໍມື້ນັ້ນມີແຕ່ບາບອະກຸສົນເກີດ. ແຕ່ວ່າບາບອະກຸສົນເວລາມັນເກີດຂຶ້ນນີ້ ມັນສະແດງຂຶ້ນມາທາງໃຈ ແລ້ວກໍສໍ່ອອກມາທາງກາຍ ທາງວາຈາ. ໝາຍຄວາມວ່າໃຫ້ເກີດພຶດຕິກຳທາງກາຍວາຈານີ້ ເປັນໄປໃນທາງລົບເນາະ. ພະຍາບາດນິວອນນີ້ກໍເປັນເຄື່ອງກາງກັ້ນ. ເວລາໃຈຮ້າຍຢູ່ ເຮົາຊິໄປປະຕິບັດວິປັດສະນາກຳມະຖານນີ້ ສະຕິປັນຍາບໍ່ເກີດ. ຊິໄປກຳນົດຮູບກຳນົດນາມຈັ່ງຊີ້ກໍບໍ່ເຂົ້າໃຈ. ກໍຍັງນອນຢູ່ໃນຄຳວ່າສັດບຸກຄົນຕົວຕົນເຮົາເຂົາຕະຫຼອດເວລາ. ຕົວທີສາມນີ້ ຖີນະມິດຖະ. ຕໍ່ ຖີນະມິດຖະຕົວນີ້ແປວ່າ ຄວາມງ່ວງຊຶມ. ໄດ້ຮັບອາລົມອັນໃດ ບໍ່ວ່າຜ່ານມາທາງຕາ ທາງຫູ ທາງດັງ ທາງລີ້ນ ທາງກາຍ ກະຄົ້ນຄວ້າຫຍັງບໍ່ອອກ, ຊຶມເສົ້າຢູ່ຕະຫຼອດໄລຍະ. ບໍ່ວ່າເຫັນອັນດີຫຼືບໍ່ດີກະຢ່າ, ເພິ່ນແປວ່າຄວາມເຊື່ອງຊຶມ, ຈິດເຮົາທໍ້ຖອຍຈາກອາລົມເນາະ. ຕົວທີສີ່ນີ້ ອຸດທັດຈະກຸກຸດຈະເນາະ. ຈິດປະເພດນີ້ກະເມື່ອມັນເກີດຂຶ້ນມາແລ້ວ ບໍ່ວ່າຊິເຫັນຮູບ ຟັງສຽງ ດົມກິ່ນ ຊິມລົດ ໄດ້ຮັບສຳຜັດ, ຈິດໃຈບໍ່ຈົດຈ່ອ, ຈິດໃຈຟຸ້ງຊ່ານລຳຄານ, ບໍ່ຢາກເຫັນ, ບໍ່ຢາກເບິ່ງ, ບໍ່ຢາກຄົ້ນຄວ້າ, ບໍ່ຢາກພິຈາລະນາ, ຢູ່ໃນລັກສະນະນັ້ນ. ຕົວທີຫ້ານີ້ເພິ່ນເອີ້ນວ່າວິຈິກິດສາ ແປວ່າຄວາມສົງໄສ. ປົກກະຕິທຳມະດາແລ້ວລະ ເຮົາເຫັນຫຍັງນີ້ຕັດສິນໃຈລົງບໍ່ໄດ້ ເພິ່ນເອີ້ນວ່າສົງໄສ. ຢູ່ໃນທາງພຸດທະສາສະໜານີ້ ກໍຖືວ່າເປັນກິເລດອັນໜຶ່ງທີ່ຂວາງກັ້ນ ບໍ່ໃຫ້ເຮົາເຂົ້າໃຈຕໍ່ສັດຈະທຳ. ບໍ່ວ່າເຮົາຊິເຮັດບຸນ ຊິເວົ້າເລື່ອງກຳ ເລື່ອງກຳດີບໍ່ ຫຼືບໍ່ດີ ເລື່ອງບາບບຸນຄຸນໂທດ ນະລົກສະຫວັນຕ່າງໆ ໝູ່ນີ້ ບໍ່ຍອມຕັດສິນໃຈລົງໄດ້ ວ່າອັນນີ້ເປັນບາບ ອັນນີ້ເປັນບຸນ. ເອົາ ກ່ຽວກັບພໍ່ແມ່ຊີ້ ທາງພຸດທະສາສະໜາຖືວ່າພໍ່ແມ່ມີບຸນຄຸນຕໍ່ລູກ ໄດ້ໃຫ້ຄວາມອຸປະຖຳບຳລຸງຕໍ່ລູກຕໍ່ເຕົ້າຕະຫຼອດໄລຍະເວລາຍັງເປັນໂຕຂອງຕົວເອງບໍ່ໄດ້ ກໍບໍ່ຍອມຮັບ. ສະນັ້ນເມື່ອບໍ່ຍອມຮັບແລ້ວ ໃຈປະເພດນີ້ເພິ່ນເອີ້ນວ່າສົງໄສ ມັນແມ່ນບໍ່ ຫຼືບໍ່ແມ່ນ? ເຮັດອັນນີ້ເພິ່ນວ່າມັນເປັນບຸນ ເຮົາສະແດງກະຕະເວທິຕາທຳ ຕອບບຸນແທນຄຸນພໍ່ແມ່ຈັ່ງຊີ້ ບໍ່ໄດ້ຜົນ. ສົມມຸດປະຕິເສດໄປເລີຍບໍ ຫຼືວ່າສົງໄສຢູ່ ມັນແມ່ນແທ້ບໍ ໄດ້ບຸນແທ້ບໍ? ເຮັດຄວາມດີ ບໍ່ວ່າໃຫ້ທານ ຮັກສາສິນ ຟັງພະທຳມະເທດສະໜາ ມັນເກີດບຸນເກີດກຸສົນແນວນັ້ນແນວນີ້ຈັ່ງຊີ້ ມັນແມ່ນແທ້ບໍ? ສ້າງຄວາມສົງໄສເຂົ້າໃສ່ໃນຕົນຕະຫຼອດໄລຍະ. ສະນັ້ນວິຈິກິດສານີ້ກໍຖືວ່າມີບົດບາດສຳຄັນ ເປັນເຄື່ອງກາງກັ້ນ. ຕາບໃດທີ່ເຮົາຍັງກາງກັ້ນກາມະສັນທະ ພະຍາບາດ ຖີນະມິດທະ ອຸດທັດຈະ ກຸກຸດຈະ ວິຈິກິດສານີ້ ຕັດອອກບໍ່ໄດ້ ຫຼືຫຼຸດຜ່ອນສິ່ງເຫຼົ່ານີ້ບໍ່ໄດ້ແລ້ວ ເຮົາຊິບໍ່ເຂົ້າໃຈສັດຈະທຳ ບໍ່ເຂົ້າໃຈຮູບນາມ ບໍ່ເຂົ້າໃຈສັດບຸກຄົນຕົວຕົນເຮົາເຂົາ ບໍ່ເຂົ້າໃຈວ່າເຮັດບຸນໄດ້ບຸນ ຫຼືບໍ່ໄດ້ບຸນເນາະ. ແມ່ນເຮົາມາປະຕິບັດວິປັດສະນານະ ເພິ່ນສອນໃຫ້ກຳນົດອິລິຍາບົດ ຢືນ ຍ່າງ ນັ່ງ ນອນ ວ່າມັນເປັນວິປັດສະນາແທ້ບໍ່ ຫຼືບໍ່ແທ້ເນາະ. ຄັນເປັນແນວນີ້ລະ ເຮັດໄປກໍບໍ່ບັນລຸຫຍັງ ຕັດຄວາມສົງໄສບໍ່ໄດ້. ປົກກະຕິທຳມະດາ ເຮົາຊິເຮັດຫຍັງລົງໄປ ບໍ່ວ່າທາງຄະດີໂລກ ຄະດີທຳ ຄັນມີບັນຫາຫຍັງເກີດຂຶ້ນ ບໍ່ກ້າຕັດສິນໃຈລົງໄປແລ້ວ ເຮັດຫຍັງບໍ່ຄ່ອຍໄດ້ບັນລຸ ຄືບໍ່ສຳເລັດຕາມເປົ້າໝາຍ. ຄັນເຮັດໄປໄດ້ໜ້ອຍໜຶ່ງ ຕັ້ງເຮັດຢູ່ ແຕ່ວ່າຫັ້ນຍັງເກີດຄວາມສົງໄສ ກໍຖອຍໜ້າຖອຍຫຼັງ. ຄັນເປັນແນວນີ້ລະ ຖືວ່າກິດຈະກຳທີ່ເຮົາຕັ້ງໃຈເຮັດ ຕັ້ງໃຈມາສຶກສາຮ່ຳຮຽນ ມາປະຕິບັດຕາມຄູຕາມອາຈານເພິ່ນແນະນຳສັ່ງສອນນະ ໃຈເຮົາບໍ່ຍອມຮັບ. ສະນັ້ນທັງຫ້າຢ່າງນີ້ແຫຼະ ເພິ່ນເອີ້ນວ່ານິວອນ. ແຕ່ເຮົາມາແຍກເບິ່ງວ່ານິວອນທັງຫ້ານີ້ ເພາະວ່າຈິດຂອງຄົນເຮົາມັນມີສອງຝ່າຍ ຝ່າຍບຸນກັບຝ່າຍບາບເນາະ. ນິວອນທັງຫ້າຢ່າງນີ້ແມ່ນຈິດທີ່ເປັນບາບກັບເຈຕະສິກທີ່ເປັນບາບເນາະ. ກາມະສັນທະນີ້ແມ່ນໂຕໂລພະ ຄືຄວາມຢາກໄດ້ ອັນນີ້ກໍແມ່ນອະກຸສົນ. ພະຍາບາດກໍເກີດຈາກໂທສະ ກໍແມ່ນອະກຸສົນ. ຖີນະມິດທະນີ້ມັນເກີດກັບໂມຫະ. ອຸດທັດຈະ ກຸກຸດຈະ ຕະຫຼອດເຖິງວິຈິກິດສາ ໝູ່ນີ້ກໍຄືດຽວກັນ ມັນເປັນຝ່າຍບາບ ຝ່າຍອະກຸສົນ. ສະນັ້ນເມື່ອໃຈເຮົາເປັນບາບ ເປັນອະກຸສົນຢູ່ ຊິໄປເລີ່ມສ້າງຄຸນງາມຄວາມດີໃນດ້ານຕ່າງໆ ຕາມຫຼັກການໃນທາງພຸດທະສາສະໜາແລ້ວ ເປັນໄປໄດ້ຍາກເນາະ. ເພາະເຫດນັ້ນ ນິວອນທັງຫ້າ ເພິ່ນຈຶ່ງຖືວ່າເປັນເຄື່ອງກາງກັ້ນ. ເພາະວ່າກາມະສັນທະເປັນຕົ້ນ ຈົນເຖິງວິຈິກິດສານິວອນນີ້ ເປັນໂຕນາມະທຳ ເກີດກັບຈິດ ບໍ່ໄດ້ຜ່ານປະສາດສຳຜັດທັງຫ້າເນາະ ເພາະວ່າມັນເປັນຈິດໂດຍກົງກັບເຈຕະສິກທີ່ເຂົ້າປະກອບ. ລວມແລ້ວກະນິວອນທຳທັງຫ້ານີ້ເປັນເຄື່ອງກາງກັ້ນ ບໍ່ໃຫ້ຄົນທີ່ກຳລັງຕັ້ງໃຈປະຕິບັດຢູ່ນີ້ໃຫ້ໄດ້ບັນລຸ. ຕໍ່ເມື່ອໃດເຮົາພະຍາຍາມທຳຄວາມເຂົ້າໃຈຕໍ່ນິວອນແຕ່ລະອັນລະອັນ ລະວ່າມັນເປັນພິດເປັນໄພ ຖ້າມັນເກີດກັບເຮົາຢູ່ຕະຫຼອດເວລາ ເຮົາບໍ່ມີໂອກາດທີ່ຈະເຮັດຄຸນງາມຄວາມດີ. ໂດຍສະເພາະດ້ານການຈະເລີນວິປັດສະນາກຳມະຖານນະ ຖືວ່ານິວອນທັງຫ້ານີ້ເປັນໂຕອຸປະສັກ. ສະນັ້ນເວລາເຮົາໄປປະຕິບັດນີ້ ສິ່ງເຫຼົ່ານີ້ຈະຕ້ອງເກີດກັບເຮົາຢູ່ເກືອບຕະຫຼອດ. ຄູບາອາຈານເພິ່ນຈັ່ງຊອກວິທີທາງໃຫ້ນຳໃຊ້ ເພາະວ່າສິ່ງທີ່ເຮົາມີຢູ່ນີ້ ຄັນມັນເກີດຂຶ້ນມາ ເຮົາເຫັນວ່າມັນບໍ່ເປັນຄຸນເປັນປະໂຫຍດຕໍ່ເຮົາແລ້ວ ເຮົາກໍພະຍາຍາມລົດລະໄປເທື່ອລະເລັກລະນ້ອຍ ຈົນກວ່າມັນຊິເບິດໄປ. ແຕ່ວ່າຊິໃຫ້ມັນເບິດໄປອີ່ຫຼີນີ້ ກາມະສັນທະ ໂຕກາມະສັນທະນີ້ຕ້ອງແມ່ນຜູ້ໄດ້ບັນລຸເປັນພະອະນາຄາມີບຸກຄົນເນາະ. ວິຈິກິດສານີ້ກໍໄດ້ພະໂສດານີ້ຕັດເດັດຂາດ. ສ່ວນຖີນະມິດທະ ຄວາມງ່ວງເຫງົາຫາວນອນ ອຸດທັດຈະ ກຸກກຸດຈະ ຫຼື ພະຍາບາດ ໝູ່ນີ້ກໍຄ່ອຍຫຼຸດໄປຕາມຂັ້ນຕອນ ໂດຍອາໄສມັກຄະຈິດເປັນຕົວຕັດ. ເພາະກິເລດນີ້ມັນກໍມີ ຄືກາມະສັນທະນີ້ມັນຊິມີລັກສະນະຢູ່ສາມຢ່າງນີ້. ແບບໜຶ່ງເພິ່ນເອີ້ນວ່າສະທ້ອນອອກມາທາງກາຍ ທາງວາຈາ, ມັນເກີດຈາກໃຈ ແລ້ວກໍສະທ້ອນອອກມາທາງກາຍ ທາງວາຈາ, ເພິ່ນເອີ້ນວ່າກິເລດຢ່າງຫຍາບ. ຢ່າງທີສອງນີ້ເກີດຂຶ້ນມາທາງໃຈ, ແຕ່ຄັນເຮົາຮູ້ສຶກແລ້ວ ຫາວິທີທາງສະຫງົບລະງັບມັນ ມັນກໍຢູ່. ຢ່າງລະອຽດນີ້ ເພິ່ນເອີ້ນທຽບໃສ່ຄືກັນກັບຂີ້ຕະກອນທີ່ມັນນອນຢູ່ໃນກົ້ນໝໍ້ແອ່ງນ້ຳ. ຄັນເຮົາບໍ່ໄປຕ້ອງນ້ຳຢູ່ໃນໝໍ້ນ້ຳ ຂີ້ຕະກອນກໍບໍ່ຟຸ້ງຂຶ້ນເນາະ, ມັນນອນສະຫງົບນິ່ງຢູ່ຫັ້ນ. ຄ້າຍຄືກັນກັບວ່າມັນບໍ່ມີຂີ້ຕະກອນຫຍັງເຂົ້າມາປາກົດໃນຫັ້ນ. ສະນັ້ນ ໂຕຫຍາບ ໂຕກາງ ໂຕລະອຽດນີ້ ຕໍ່ເມື່ອເຮົາໄດ້ປະຕິບັດວິປັດສະນາກຳມະຖານ ຈົນໄດ້ບັນລຸເປັນພະໂສດາບັນ ຈັ່ງຄ່ອຍຊິຫຼຸດສິ່ງເຫຼົ່ານີ້ລົງເທື່ອລະໜ້ອຍ. ອັນທີ່ໄດ້ເດັດຂາດຄືວິຈິກິດສາໄປເຖິງພະໂສດາບັນ, ພະຍາບາດຢ່າງຫຍາບນີ້ກໍເບົາລົງ, ກາມະສັນທະນີ້ກໍຍັງມີ ແຕ່ວ່າຢ່າງຫຍາບບໍ່ມີ. ເຂົ້າຫຼັກການກົດເກນແບບວ່າປະຕິບັດໄປຕາມຮີດຄອງປະເພນີ ບໍ່ລ່ວງເກີນ ເປັນແນວນັ້ນເນາະ. ສະນັ້ນສິ່ງເຫຼົ່ານີ້ສ່ວນໃຫຍ່ມັນຈະເກີດຈາກໃຈ ເຮົາຄິດ ເຮົາຄົ້ນຄວ້າ ໃຈເຮົາຄິດ ແລ້ວກໍສິ່ງເຫຼົ່ານີ້ມັນເກີດຂຶ້ນມາ ແລ້ວກໍເຮົາຄົ້ນຄວ້າທາງດ້ານນາມະທຳ ເພິ່ນຈຶ່ງເອີ້ນວ່າສິ່ງເຫຼົ່ານີ້ເກີດເປັນນາມະທຳ ເປັນທຳມາລົມ. ທຳມາລົມນີ້ຕ້ອງເກີດກັບຈິດກັບໃຈ. ອັນນີ້ເປັນໝວດໜຶ່ງ ຢູ່ໃນທຳມານຸປັດສະນາສະຕິປັດຖານ. ໝວດທີສອງນີ້ ຂັນຫ້າ. ຂັນຫ້ານີ້ພວກເຮົາໄດ້ຮຽນມາໃນເບື້ອງຕົ້ນວ່າ ປະລະມັດຖະທຳຫັ້ນມັນມີຢູ່ສີ່ຢ່າງ, ເພາະວ່າຄວາມຈິງຢູ່ໃນໂລກມັນມີຢູ່ສອງຢ່າງ ຄືໄດ້ເວົ້າຜ່ານມາແລ້ວ, ຈິງຕາມສົມມຸດອັນໜຶ່ງ, ຈິງຕາມສະພາວະອັນໜຶ່ງ. ຈິງຕາມສົມມຸດກໍແມ່ນສິ່ງທີ່ສັງຄົມໂລກເຂົາສົມມຸດຂຶ້ນມານຳໃຊ້ໃຫ້ເປັນປະໂຫຍດໃນການຕິດຕໍ່ພົວພັນ ຫຼື ການປາກການເວົ້ານຳກັນ ໃຫ້ເຂົ້າໃຈພາສາຂອງກັນແລະກັນ ແລະ ອື່ນໆ. ຂັນທັງຫ້ານີ້ເປັນປະລະມັດແທ້ເນາະ. ຢ່າງຈິດນີ້ກໍເປັນວິນຍານຂັນ, ຈິດ 89 ຫຼື 121 ມີລັກສະນະຮູ້ອາລົມກັບຄິດອາລົມ ກະຈັດເປັນກອງໜຶ່ງ ເອີ້ນວ່າວິນຍານຂັນ. ສ່ວນຮູບ 27 ຫຼື 28 ຮູບທີ່ກ່າວມາແລ້ວນັ້ນ ຄົນເຮົາຜູ້ໜຶ່ງໆກໍໄດ້ຜູ້ລະ 27 ແຕ່ຄັນໄລ່ລວມເບິດກໍເປັນ 28 ມັນໄປແຍກກັນຢູ່ລະຫວ່າງຜູ້ຍິງກັບຜູ້ຊາຍເນາະ. ສະນັ້ນ ຮູບ 28 ຮູບນີ້ເອົາມາເປັນກອງໜຶ່ງ ເອີ້ນວ່າຮູບປະຂັນ. ສ່ວນເຈຕະສິກ 52 ດວງ ແບ່ງເອົາເວທະນາເຈຕະສິກໜຶ່ງດວງມາເປັນເວທະນາຂັນ, ເອົາສັນຍາໜຶ່ງດວງມາເປັນສັນຍາຂັນ, ເຈຕະສິກທີ່ເຫຼືອອີກ 50 ດວງເປັນສັງຂານຂັນ ຄືເປັນໂຕປຸງແຕ່ງ. ອັນນີ້ເຮົາກໍຊິໄດ້ກຳນົດຮູ້. ສະນັ້ນ ຢູ່ໃນປະລະມັດທັງສີ່ນີ້ ຈິດ 89 ຫຼື 121 ເອົາມາເປັນຂັນດຽວ ເຊິ່ງຊິມີລັກສະນະຕ່າງກັນ ເປັນອະກຸສົນຈິດ, ອະເຫຕຸກະຈິດ, ຫຼືວ່າກາມາວະຈະລະ ໂສພະນະຈິດ ຮູປາວະຈະລະ ອະຮູປາວະຈະລະ ໂລກຸດຕະລະ ອັນນີ້ແຍກໄປຕາມພູມທຳ. ແຕ່ວ່າທັງຫຼາຍທັງປວງນັ້ນ ລັກສະນະລວມລະຄືຮູ້ກັບຄິດ ກໍເອົາມາເປັນກອງດຽວ ເອີ້ນວ່າວິນຍານຂັນ. ສ່ວນເຈຕະສິກ 52 ດວງນີ້ ເຂົາປະກອບກັບຈິດໃນລັກສະນະສີ່ຢ່າງຫັ້ນ ກະແຍກອອກໄດ້ ເພາະວ່າລັກສະນະສະເພາະເພິ່ນມີຢ່າງຜັດສະ ເປັນທຳມະຊາດທີ່ກະທົບອາລົມ, ເວທະນາທຳມະຊາດສະເຫວີຍອາລົມ, ສັນຍາທຳມະຊາດຈຳອາລົມ, ເຈຕະນາທຳມະຊາດທີ່ກະຕຸ້ນ ແລະ ຊັກຊວນສຳປະໂຍດທຳໃຫ້ຕັ້ງຢູ່ໃນອາລົມອັນດຽວ ຈັ່ງຊີ້ນະ ໃຫ້ຈົດຈ່ອ. ອັນນັ້ນແຍກອອກໄດ້ ລາຍແຕ່ລະຕົວ. ແຕ່ວ່າໃນ 52 ດວງຫັ້ນ ເພິ່ນແຍກອອກເປັນພິເສດຢູ່ ເພິ່ນວ່າເວທະນາສະເຫວີຍ, ສັນຍາຈຳ. ສ່ວນຜັດສະ ແລະ ອື່ນໆນັ້ນ ເຖິງລັກສະນະເພິ່ນຊິແຕກຕ່າງກັນແຕ່ລະອັນກໍຢ່າ ກໍມີລັກສະນະປຸງແຕ່ງ ເພິ່ນຈະເອົາລວມໄວ້ຢູ່ໃນ 50 ອັນນັ້ນນະ ເປັນໂຕສັງຂານເນາະ. ສ່ວນນິບພານຄືປະລະມັດທີສີ່ຫັ້ນ ບໍ່ຢູ່ໃນຂັນທັງຫ້າເນາະ. ນິບພານນີ້ເປັນຂັນທະວິມຸດ ໝາຍຄວາມວ່າຢູ່ໃນ 31 ໂລກບ່ອນສັດໄປເກີດນີ້ ບໍ່ມີຄຳວ່ານິບພານຢູ່ໃນຫັ້ນ ຫຼືຢູ່ໃນຈິດ 8 9 ເຈຕະສິກ 52 ຮູບ 28 ກໍບໍ່ມີຄຳວ່ານິບພານຢູ່ໃນຫັ້ນ. ສະນັ້ນເພິ່ນຈຶ່ງແຍກອອກເປັນປະລະມັດອັນໜຶ່ງ ເພາະວ່ານິບພານນີ້ເປັນທຳມາລົມ ຄືເຮົາຈະຮູ້ໄດ້ໂດຍໃຈ. ແຕ່ໃຈທີ່ມີລັກສະນະຮູ້ຫຼືຄິດນີ້ ໃຈປຸຖຸຊົນນີ້ບໍ່ມີໂອກາດ ບໍ່ມີໂອກາດຊິໄປຮູ້ ບໍ່ມີໂອກາດຊິໄປເຫັນ ບໍ່ມີໂອກາດຊິເອົານິບພານມາເປັນອາລົມໄດ້. ເພິ່ນຈຶ່ງໃຊ້ຄຳວ່ານິບພານນີ້ເປັນອາລົມນອກໂລກ. ຄຳວ່າໂລກໂຕນີ້ ນອກຈາກໝາຍເຖິງໂຕເຮົາແລ້ວ ກໍໝາຍລວມບ່ອນທີ່ສັດໄປເກີດເນາະ. ອັນນັ້ນໂລກ ຢູ່ໃນ 31 ໂລກ ຄື 31 ພູມບ່ອນສັດໄປເກີດ. ສະນັ້ນນິບພານນີ້ບໍ່ໄດ້ນອນຢູ່ໃນ 31 ໂລກ ຢູ່ຕ່າງຫາກຂອງເພິ່ນ. ແລ້ວກໍບໍ່ແມ່ນຮູບ ບໍ່ແມ່ນສຽງ ບໍ່ແມ່ນກິ່ນ ບໍ່ແມ່ນລົດ ບໍ່ແມ່ນໂຜດທັບພະ ແຕ່ເປັນທຳມາລົມ. ທຳມາລົມອັນນີ້ບໍ່ໄດ້ນອນຢູ່ໃນກາມະທຳມາລົມ, ຮູປະທຳມາລົມ ຫຼື ອະຮູປະທຳມາລົມເນາະ. ຕໍ່ເມື່ອໃດເຮົາຈະເລີນວິປັດສະນາກຳມະຖານຈົນໄດ້ຜ່ານຍານທັງ 16 ຢ່າງໄປຮອດມັກຄະຍານ ຄືຕົວຢ່າງໂສດາປັດຕິມັກ. ເວລາເກີດໂສດາປັດຕິມັກຄະຈິດເກີດນີ້ ບໍ່ແມ່ນເອົາຮູບ ສຽງ ກິ່ນ ລົດ ໂຜດທັບພະທີ່ເປັນກາມະຄຸນ ຫຼືເອົາບັນຍັດຕ່າງໆມາເປັນອາລົມ, ແຕ່ເອົານິບພານເປັນອາລົມ. ຄືມັກຄະຈິດນີ້ເຂົ້າໄປຮູ້ນິບພານ. ເມື່ອມັກຄະຈິດດັບລົງແລ້ວ ຜົນລະຈິດເກີດຂຶ້ນ ກໍມີນິບພານເປັນອາລົມ. ພະອະລິຍະບຸກຄົນດັ່ງກ່າວນີ້ ເມື່ອມັກຜົນເກີດ ມີນິບພານເປັນອາລົມແລ້ວ ແນວຄິດຈິດໃຈຂອງເພິ່ນກໍກັບມາຄິດກ່ຽວກັບອາລົມທຳມະດາທຳມະຊາດທີ່ເຮົາໄດ້ຮັບຢູ່ຕະຫຼອດເວລາ. ຖ້າຫາກວ່າເພິ່ນປະຕິບັດວິປັດສະນາກຳມະຖານຕໍ່ໄປອີກ ເຮັດໃຫ້ມັກຄະຈິດເບື້ອງສູງ ຄືສະກິທາຄາມີມັກ ສະກິທາຄາມີຜົນ ອະນາຄາມີມັກ ອະນາຄາມີຜົນ ອະລະຫັດຕະມັກ ອະລະຫັດຕະຜົນເກີດ ຊ່ວງນັ້ນຈຶ່ງຈະມີນິບພານເປັນອາລົມເນາະ ເປັນແນວນັ້ນ. ສະນັ້ນຂັນທັງຫ້າກໍນອນຢູ່ໃນກາຍກັບໃຈເນາະ. ໝາຍຄວາມວ່ານອນຢູ່ໃນຈິດ 8 9 ເຈຕະສິກ 52 ຮູບ 28 ເອົາມາແຍກເປັນຫ້າກອງ ເພື່ອໃຫ້ເກີດຄວາມຮູ້ຄວາມເຂົ້າໃຈຕື່ມ ເພິ່ນກໍເອົາຂະຫຍາຍຄວາມຈາກຫ້າມາເປັນ 12 ເປັນອາຍະຕະນະພາຍໃນຫົກ ຄືຕາ ຫູ ດັງ ລີ້ນ ກາຍ ໃຈ. ອາຍະຕະນະພາຍນອກຫົກ ກໍມີຮູບ ສຽງ ກິ່ນ ລົດ ໂຜດທັບພະ ທຳມາລົມ ເຮັດໃຫ້ເປັນແນວນີ້ເນາະ. ແລ້ວຈາກຫັ້ນໄປເວົ້າເຖິງໂພຊຊົງ ອົງແຫ່ງການຕັດສະຮູ້ເຈັດຢ່າງ ຍ້ອນໄປຮອດອະລິຍະສັດສີ່ເນາະ. ລາຍລະອຽດທາງດ້ານທິດສະດີຢູ່ໃນວິປັດສະນາພູມນີ້ກວ້າງຂວາງຫຼາຍ. ຜູ້ເຂົ້າໃຈເລື່ອງຈິດເຈຕະສິກ ຮູບນິບພານ ຈັ່ງຊິນຳໃຊ້ເລື່ອງເຫຼົ່ານີ້ໄດ້. ແຕ່ວ່າຄວາມເຂົ້າໃຈຂອງເຮົາຜູ້ຍັງເປັນປຸຖຸຊົນຢູ່ນີ້ ແນ່ນອນຜູ້ໄດ້ຮຽນປະລະມັດຕ້ອງເຂົ້າໃຈ. ຄວາມຮູ້ຄວາມເຂົ້າໃຈທີ່ເຮົານຳໃຊ້ຢູ່ໃຫ້ເປັນປະໂຫຍດນີ້ ກໍຢູ່ໃນຂັ້ນວ່າຮູ້ຕາມທິດສະດີ ຄືບົດເທດສະໜາຂອງພະພຸດທະເຈົ້າກັບຄູບາອາຈານເພິ່ນເທດເອົາໄວ້. ຖ້າເຮົາບໍ່ນຳທິດສະດີນີ້ລົງສູ່ພາກປະຕິບັດຕົວຈິງແນວໃດກໍບໍ່ເຂົ້າໃຈ. ເພາະຄວາມຮູ້ນີ້ມັນມີຢູ່ສາມປະເພດ. ເຂົາເອີ້ນວ່າຮູ້ແບບຈິດຮູ້ນີ້ປະເພດໜຶ່ງ, ຮູ້ແບບທົ່ວໆໄປ ແບບທຳມະດາ ທຳມະຊາດ, ຮູ້ແບບສັນຍາຮູ້ ກໍອີກແບບໜຶ່ງ. ໝາຍເຖິງເຮົາໄປເຫັນ ໄດ້ຍິນ ໄດ້ກິ່ນ ໄດ້ລົດ ໄດ້ສຳຜັດແລ້ວ ຈື່ຈຳເອົາໄດ້. ເມື່ອເກີດບັນຫາຫຍັງມາ ຫຼືໄປພົບເຫັນຢູ່ບົນໜ້າ ເຮົາກໍທວນຄືນໄດ້. ອັນທີສາມນີ້ຮູ້ແບບປັນຍາຮູ້. ເອົາປັນຍານີ້ກໍແຍກອອກເປັນສອງປະເພດ ສະປັນຍາໂລກີ ຄືເຮົາເຫັນ ໄດ້ຍິນ ໄດ້ລົດ ໄດ້ກິ່ນ ໄດ້ລົດ ໄດ້ສຳຜັດ ແລ້ວກໍເອົາມາຄົ້ນຄວ້າ. ເພາະວ່າຜ່ານປະສາດສຳຜັດທັງຫ້າ ມັນຕ້ອງລົງສູ່ມະໂນທະວານ ເປັນທຳມາລົມ ລົງສູ່ມະໂນທະວານ ແລະໃຈຊິເປັນຜູ້ຄົ້ນຄວ້າ ວ່າອັນໃດດີ ອັນໃດບໍ່ດີ ອັນໃດຖືກບໍ່ຖືກ ໄດ້ຄົ້ນຄວ້າ ຄົ້ນຄວ້າໃຫ້ລະອຽດ ຈົນເຫັນເປັນຮູບປະທຳ ນາມະທຳ. ແຕ່ວ່າພຶດຕິກຳທີ່ເຮົາຄົ້ນຄວ້ານີ້ ໃຊ້ຈິດເປັນໂຕຄົ້ນຄວ້າ ກໍໃຊ້ປັນຍາຫັ້ນແຫຼະ. ສະຕິປັນຍາເຂົ້າໄປຄົ້ນຄວ້າຕໍ່ບັນຫາທີ່ເຮົາໄດ້ປະສົບພົບເຫັນມາ. ສິ່ງທີ່ເຮົາເຫັນມານີ້ອາດຊິຖືກຕ້ອງສອດຄ່ອງກັບຫຼັກທີ່ພະພຸດທະເຈົ້າເພິ່ນເທດເພິ່ນສອນເອົາໄວ້ເນາະ. ນອກຈາກນີ້ແລ້ວກໍມີໂພດຊົງເຈັດ ອັນນີ້ເປັນນາມະທຳໂດຍກົງ ເກີດກັບໃຈເນາະ. ອະລິຍະສັດສີ່ນີ້ກໍ ໂຕນີ້ຖືວ່າເພິ່ນໄປແຍກໄວ້ແນວນີ້ເນາະ. ແຍກເອົາປະລະມັດທະທຳສີ່ລົງມາແຈກເປັນອະລິຍະສັດສີ່. ອັນນີ້ລະອຽດເນາະ. ຄັນເຮົາບໍ່ເຂົ້າໃຈ ບໍ່ຈື່ ບໍ່ຈຳຫຼັກປະລະມັດທະທຳທັງສີ່ແລ້ວ ແລ້ວກໍຊິຟັງຍາກ. ແຕ່ວ່າເຮົາຊິນຳລົງສູ່ພາກປະຕິບັດຕາມທິດສະດີນີ້ກໍເຂົ້າໃຈໄດ້ຍາກ ເພາະວ່າຈິດເຮົາຍັງເປັນປຸຖຸຊົນຢູ່ນີ້ ມັນສັບສົນ. ຊິເອົາໃຫ້ເປັນຫຼັກເປັນແກ່ນອີ່ຫຼີ ຕ້ອງໄດ້ຝຶກ ຝຶກໄປຕັ້ງແຕ່ເບື້ອງຕົ້ນ. ຄືເຮົາມາປະຕິບັດວິປັດສະນາກຳມະຖານ ກວ່າຊິເຂົ້າໄປຫາຫຼັກອະລິຍະສັດນີ້ໄດ້ນີ້ ເຂົ້າໃຈແບບໃຫ້ມັນເປັນສັດຈະທຳ ບໍ່ແມ່ນຕາມແບບສົມມຸດຕິທຳ. ຈະຕ້ອງໄດ້ຝຶກສັດທາ ວິລິຍະ ສະຕິ ສະມາທິ ປັນຍານີ້ ໃຫ້ມັນຄ່ອຍສົມບູນກ້າວຂຶ້ນໄປແຕ່ລະຂັ້ນ ຈາກອິນຊີທີ່ເປັນໂລກິຍະ ໃຫ້ມັນກ້າວເຂົ້າໄປສູ່ໂລກຸດຕະລະ. ເພາະວ່າເພິ່ນແຈກປະລະມັດທະທຳທັງສີ່ລົງເປັນອະລິຍະສັດສີ່ນີ້ ບໍ່ແມ່ນເອົານອກກາຍ ບໍ່ແມ່ນເອົານອກຈິດ ນອກເຈຕະສິກ ນອກຮູບ ນອກນິບພານມາແຈກເນາະ. ຄັນຊິແຈກໃຫ້ຟັງໜ້ອຍໜຶ່ງກໍວ່າຈັ່ງຊີ້ຊະ ຈິດ 89 ເຈຕະສິກ 51 ເວັ້ນໂລພະ ຮູບ 28 ນີ້ເປັນທຸກອະລິຍະສັດ. ໂລພະເຈຕະສິກໜຶ່ງດວງນີ້ເປັນສະມຸໄທສັດ. ອົງມັກແປດ ອົງມັກແປດນີ້ໝາຍເຖິງສຳມາວາຈາ ສຳມາກຳມັນຕະ ສຳມາອາຊີວະ ສຳມາທິດຖິ ສຳມາສັງກັບປະ ສຳມາວາຈາ ສຳມາກຳມັນຕະ ສຳມາອາຊີວະ ສຳມາສະຕິ ສະມາທິ. ພວກອົງມັກແປດ ທັງແປດອົງນີ້ບໍ່ແມ່ນຈິດ ແມ່ນເຈຕະສິກ ເຈຕະສິກທີ່ເຂົ້າປະກອບກັບມະຫາກຸສົນຍານະສຳປະຍຸດສີ່ດວງ ຊິເຂົ້າທຳໜ້າທີ່ເວລາເຮົາຈະເລີນວິປັດສະນາກຳມະຖານ. ຄັນເຈຕະສິກທັງແປດດວງນີ້ ເຂົ້າປະກອບກັບມະຫາກຸສົນແລ້ວລະ ເຮົາຈະເລີນວິປັດສະນານີ້ ຈັ່ງຄ່ອຍຊິມີສະຕິ ມີປັນຍາ ກຳນົດຮູ້ອິລິຍາບົດ ບໍ່ວ່າອິລິຍາບົດຍ່ອຍ ອິລິຍາບົດໃຫຍ່ ຫຼືກຳນົດຮູ້ເວທະນາ ກຳນົດຮູ້ຈິດ ແລະ ກຳນົດຮູ້ທຳໄດ້ທັນເນາະ. ຖ້າອົງປະກອບທັງແປດຢ່າງນີ້ບໍ່ມີສ່ວນເຂົ້າໄປເຮັດວຽກຢູ່ໃນຫັ້ນແລ້ວລະ ເຮົາຊິເຂົ້າໃຈໄດ້ຍາກເນາະ. ສ່ວນນິບພານນີ້ ກໍເປັນໜຶ່ງໃນອະລິຍະສັດສີ່ເນາະ ທາງໃຫ້ພົ້ນທຸກ ຂໍ້ປະຕິບັດໃຫ້ເຖິງຄວາມດັບທຸກ ໄດ້ເປັນແນວນັ້ນ. ສະນັ້ນເຮົາມາຝຶກປະຕິບັດຢູ່ໃນໄລຍະນີ້ ໄດ້ຮຽນຮູ້ຂໍ້ມູນເບື້ອງຕົ້ນ ທັງໆທີ່ໃຈເຮົາຍັງໂລເລ ຍັງມາກດ້ວຍນິວອນທັງຫ້າຢູ່ ແລ້ວກໍຕ້ອງຄ່ອຍເຮັດຄ່ອຍປະຕິບັດໄປ ເພື່ອກຳຈັດສິ່ງກີດຂວາງເຫຼົ່ານີ້. ກໍຄັນເວົ້າລວມແລ້ວກໍສະແດງວ່າ ຈິດຂອງປຸຖຸຊົນນີ້ວຸ້ນຢູ່ຕະຫຼອດ. ເພິ່ນຈັ່ງເວົ້າໄວ້ໃນພະສູດບົດໜຶ່ງ ເພິ່ນວ່າ ປຸຖຸຊະໂນ ອຸມັດຕະໂກ ວິຍະ ຄວາມເປັນຢູ່ຂອງປຸຖຸຊົນນີ້ຄືຄົນບ້າ ເພິ່ນວ່າໄວ້ແນວນັ້ນ. ຄວາມຈິງຂ້ານ້ອຍເອງ ເວລາໄປຮຽນປະລະມັດກໍມີຄວາມສົນໃຈ ອາຈານເພິ່ນເຄີຍເທດອັນນີ້ໃຫ້ຟັງ. ເປັນຫຍັງເຮົາກໍເປັນຄົນສົມບູນແບບ ອາການ 32 ກໍຄົບຖ້ວນບໍລິບູນ ແນວຄິດຈິດໃຈເຮົາກໍທຳມະດາຄືກັນກັບຄົນສາມັນທົ່ວໄປ. ເຮົາຊິເອົາກິລິຍາອາການຕົວໃດວ່າຄືຄົນບ້າ? ບັດເພິ່ນມາຂະຫຍາຍຄວາມອອກແລ້ວກໍຢູ່ໃນນີ້ ນອນຢູ່ໃນກິເລສະກາມ ວັດຖຸກາມເນາະ. ການດຳລົງຊີວິດດ້ວຍປັດໄຈສີ່ ການເຮັດວຽກກ່ຽວພັນກັບສັງຄົມ ແລະ ດ້ານອື່ນໆ ມັນສັບສົນວຸ່ນວາຍ. ມື້ທັງມື້ນີ້ມະຫາກຸສົນເກີດໄດ້ຍາກ ມີແຕ່ບາບອະກຸສົນ ແຕ່ວ່າເຮົາກໍເຮັດໄປດ້ວຍຄວາມບໍ່ຮູ້ບໍ່ເຂົ້າໃຈ ກໍພາໃຫ້ເສຍຫຼັກຂອງຄວາມເປັນມະນຸດ ທີ່ວ່າຈິດໂສ ມະນຸດສະປະຕິລາໂພ ການໄດ້ເກີດເປັນມະນຸດເປັນຂອງຫາໄດ້ຍາກ. ຄັນເກີດມາແລ້ວໄດ້ພົບພະພຸດທະສາສະໜາ ໄດ້ບວດຮຽນຂຽນອ່ານ ໄດ້ສຶກສາທຳມະວິໄນ ເຂົ້າໃຈ ແຕ່ວ່າສ່ວນໃຫຍ່ເຂົ້າໃຈແຕ່ທິດສະດີ ພວກເຮົາບໍ່ຄ່ອຍໄດ້ນຳລົງສູ່ພາກປະຕິບັດຕົວຈິງນີ້ ບໍ່ໄດ້ເຫັນສ່ວນລະອຽດຂອງດ້ານນາມະທຳ ກຳນົດບໍ່ໄດ້ວ່າອັນໃດດີ ອັນໃດບໍ່ດີ ບໍ່ໄດ້ມີການສຳຫຼວດຄືນພຶດຕິກຳທີ່ເຮົາສອດທ່ອນອອກມາຕັ້ງແຕ່ເຊົ້າຈົນເທົ່າຄ່ຳ ຕັ້ງແຕ່ຄ່ຳໄປຫານອນຫຼັບ ບໍ່ໄດ້ກວດກາ. ຂ້ານ້ອຍຊົມເຊີຍອັນຄຳສອນຂອງພະພຸດທະເຈົ້າ ທີ່ໄດ້ສຶກສາຮ່ຳຮຽນມາ ບໍ່ວ່າໃນແງ່ວິໄນ ຫຼື ແງ່ພະສູດ ແງ່ປະລະມັດ ເພື່ອສົ່ງເສີມສັ່ງສອນຄົນນີ້ໃຫ້ລຸກຟື້ນຈາກລະດັບທີ່ບ້າໆບໍໆ ຄ່ອຍກ້າວຂຶ້ນສູ່ເປັນຄົນສົມບູນແບບ. ຖ້າເຮົາປະຕິບັດໄດ້ ຈະເລີນວິປັດສະນາກຳມະຖານຈົນໄດ້ບັນລຸມັກຜົນ ເພິ່ນວ່າຄວາມເປັນບ້າກ່ຽວກັບໂລພະ ຕັນຫາ ໂທສະ ອິດສາ ອີ່ຫຍັງຕ່າງໆນີ້ ມັນຊິຄ່ອຍຫຼຸດໄປ. ຄັນປະຕິບັດຕໍ່ຈົນໄດ້ບັນລຸເປັນພະອະລະຫັນນະ ເພິ່ນເອີ້ນວ່າ ຜູ້ນັ້ນເຂົ້າເຖິງທີ່ສຸດຂອງທຸກ ພົ້ນຈາກການເກີດແກ່ເຈັບຕາຍ. ຖ້າຫາກວ່າຈຸຕິຈິດດັບລົງໄປເມື່ອໃດແລ້ວ ກໍບໍ່ໄດ້ໄປເກີດຕໍ່ ບໍ່ໄດ້ວຽນວ່າຍຕາຍເກີດຢູ່ໃນວັດຕະທຸກທັງປວງ. ສະນັ້ນແນວທາງຂອງພະພຸດທະເຈົ້າທີ່ເພິ່ນເທດເອົາໄວ້ ຈາກສາເຫດທີ່ເພິ່ນໄດ້ຄົ້ນຄວ້າ ເລີ່ມຕົ້ນມາຕັ້ງແຕ່ອອກບວດມາຮອດປີທີ 6 ຈັ່ງມາພໍ້ເສັ້ນທາງໂຕນີ້ ເສັ້ນທາງປະຕິບັດຕາມອະລິຍະສັດສີ່ ໂດຍນຳເອົາອົງມັກແປດມາເປັນແນວທາງໃນການປະຕິບັດ ກຳນົດເຂົ້າໃນຫຼັກກົດເກນຂອງໄຕລັກ ແລ້ວນຳໃຊ້ໄຕລັກໃຫ້ເກີດປະໂຫຍດສູງສຸດ ຈົນສາມາດທຳລາຍກິເລດໄດ້ເດັດຂາດ ໄດ້ປະຕິຍານຕົນວ່າໄດ້ບັນລຸຄຸນທຳຂັ້ນສູງສຸດຢູ່ໃນໂລກ ເປັນແນວນັ້ນ. ສະນັ້ນ ຜູ້ປະຕິບັດທຳ ຫຼື ນັກສຶກສາໃນທາງພຸດທະສາສະໜາ ນອກຈາກໄດ້ສຶກສາປະລິຍັດແລ້ວ ຕ້ອງນຳທິດສະດີທີ່ໄດ້ສຶກສາມາລົງສູ່ພາກປະຕິບັດ ບໍ່ວ່າຊິເປັນໃນແງ່ໂລກີ ຫຼື ໂລກຸດຕະລະ ມັນຊິມີຜົນປາກົດ ເພິ່ນເອີ້ນປະຕິເວທະ ກໍຊິເປັນໄປໃນລັກສະນະນັ້ນ. ສະນັ້ນ ເລື່ອງທີ່ບັນຍາຍມານີ້ຖືວ່າຫຍໍ້ທີ່ສຸດ ຄັນຂະຫຍາຍກວ້າງຕາມທິດສະດີ ບໍ່ວ່າຕາມແງ່ປະລະມັດ ຫຼື ໃນແງ່ພະສູດ ກໍຢ່າກວ້າງຂວາງ. ພະພຸດທະເຈົ້າເທດຢູ່ ໃຊ້ເວລາຢູ່ 45 ປີນີ້ ອະນຸໂລມໄປຕາມອຸປະນິໄສຂອງບຸກຄົນ ເພາະວ່າບຸກຄົນຢູ່ໃນໂລກອັນນີ້ ເພິ່ນເອີ້ນວ່າມັນມີຈະລິດຫົກຢ່າງ ຝ່າຍດີກໍມີ ຝ່າຍບໍ່ດີກໍມີ. ສະນັ້ນ ໃນຈະລິດຫົກຢ່າງນີ້ກໍມາເຂົ້າຢູ່ໃນນິວອນນີ້ນຳຄືກັນ ເອີ້ນລາຄະຈະລິດ ຄວາມມັກຈົບມັກງາມ ແລະ ອື່ນໆ. ໂທສະຈະລິດກໍນອນຢູ່ໃນນິວອນຄືກັນ ແລ້ວກໍມີສັດທາຈະລິດ ຄວາມເຊື່ອ. ຄວາມເຊື່ອນີ້ຖ້າຂາດປັນຍາເຂົ້າໄປຕິດຕາມແລ້ວ ພາໃຫ້ງົມງວາຍເນາະ ເປັນແນວນັ້ນ. ອັນໜຶ່ງກໍວິຕົກຈະລິດ. ຄົນເຮົານີ້ຄັນປະສົບກັບບັນຫາໃດໜຶ່ງຂຶ້ນມາແລ້ວຄຶດຢູ່ຕະຫຼອດ ຈົນພາໃຫ້ລະບົບປະສາດເສື່ອມຄຸນນະພາບ ເພິ່ນເອີ້ນວ່າຄຶດບໍ່ເຊົາ ຫາບ່ອນເອົາບໍ່ໄດ້. ອັນນີ້ກໍເປັນບັນຫາອັນໜຶ່ງ. ອັນໜຶ່ງອີກເພິ່ນເອີ້ນວ່າພຸດທະຈະລິດ ຫຼື ປັນຍາຈະລິດ. ປະເພດນີ້ອ້າວໄຄແດ່ ກໍຊິແມ່ນຜູ້ທີ່ເປັນປັນຍາຈະລິດທີ່ອາດຊິເກີດມາພ້ອມດ້ວຍອະໂລພະ ອະໂທສະ ອະໂມຫະ. ອະໂລພະ ອະໂທສະ ອະໂມຫະນີ້ເກີດກັບມະຫາກຸສົນ. ເວລາມະຫາກຸສົນເກີດ ເຮົາເຮັດຄວາມດີ ບໍ່ວ່າສະທ້ອນອອກມາທາງກາຍ ທາງວາຈາ ຄັນເຮັດກໍເຮັດໄປໃນທາງທີ່ດີ ທີ່ຖືກທີ່ຕ້ອງ. ຄັນຄຶດກໍຄຶດງົດເວັ້ນທຸດຈະລິດ ວະຈີທຸດຈະລິດສີ່ ໄປເປັນສຸດຈະລິດສີ່. ຕັ້ງໃຈກໍບໍ່ໂລບຢາກໄດ້ຂອງຜູ້ອື່ນ ບໍ່ພະຍາບາດຈອງເວນຜູ້ອື່ນ ເຫັນຖືກຕ້ອງຕາມທຳນອງຂອງທຳ. ຄັນມີແນວຄຶດຈັ່ງຊີ້ຢູ່ຕະຫຼອດ ກໍຖືວ່າ ຖ້າເຮົາເຮັດບຸນເຮັດກຸສົນ ພ້ອມດ້ວຍໄຕທະວານ ມີສິ່ງເຫຼົ່ານີ້ເກີດ ແລ້ວເພິ່ນເອີ້ນວ່າ ຄັນໄປເກີດກໍໄປເກີດເປັນຕິເຫຕຸກະບຸກຄົນ ແປວ່າບຸກຄົນທີ່ເກີດມາພ້ອມດ້ວຍສະຕິປັນຍາມາຕັ້ງແຕ່ເກີດ. ອັນນີ້ກໍແມ່ນອານິສົງຜົນຂອງການເຮັດບຸນກຸສົນທີ່ພ້ອມດ້ວຍອິນຊີທັງຫ້າ ຄືສັດທາ ວິລິຍະ ສະຕິ ສະມາທິ ປັນຍາ ເກີດມາພ້ອມຕັ້ງແຕ່ປະຕິສົນທິ. ເວລາມາເກີດເປັນຄົນ ຊິເຮັດຫຍັງທຳຫຍັງນີ້ໃຊ້ ມັນມີສະຕິປັນຍາ ອ້າວ ເກີດຂຶ້ນມາໄວ. ປະສົບບັນຫາ ບໍ່ວ່າໄດ້ເຫັນ ໄດ້ຍິນ ໄດ້ກິ່ນ ໄດ້ລົດ ໄດ້ສຳຜັດ ຫຼືໄດ້ນຶກຄຶດໃດໜຶ່ງຂຶ້ນມານີ້ ບໍ່ດ່ວນໄດ້ ເອົາມາຄົ້ນຄວ້າ ລົງເລິກລາຍລະອຽດຂອງແຕ່ລະບັນຫາ ແລ້ວຈັ່ງລົງມືປະຕິບັດຕົວຈິງ ເປັນແນວນັ້ນ. ສະນັ້ນ ການປະຕິບັດວິປັດສະນາກຳມະຖານນີ້ ພະພຸດທະເຈົ້າຖືວ່າເປັນເສັ້ນທາງກ້າວໄປສູ່ຄວາມເປັນພະອະລິຍະບຸກຄົນ ຕ່າງຈາກໂລກິຍະວິໄສເນາະ. ຄັນໂລກິຍະວິໄສກໍເຮັດກັບປັດໄຈສີ່ໃນການດຳລົງຊີວິດ ຖືກກໍເອົາ ຜິດກໍເອົາ ອັນນັ້ນຊິບໍ່ຄັກ ບໍ່ເປັນຄຸນເປັນປະໂຫຍດຕໍ່ຜູ້ກ່ຽວເອງ. ຄັນເຮົາໄດ້ເຮັດຕາມແບບຂອງພະພຸດທະເຈົ້າ ໂດຍໃຊ້ອົງມັກແປດ ແຕ່ວ່າກໍຕ້ອງເຂົ້າໃຈວ່າອົງມັກແປດຄືແນວໃດ ເຮັດຈັ່ງໃດ ຊິເອົາຈັ່ງໃດຫັ້ນ ຕ້ອງໄດ້ສຶກສາທິດສະດີກ່ຽວກັບປະລະມັດ ໂດຍສະເພາະກະວິປັດສະນາພູມຫົກ ທີ່ພະພຸດທະເຈົ້າເພິ່ນເທດນຳໃຊ້ຢູ່ໃນໄລຍະເວລາ 45 ປີ ກະເຮັດໃຫ້ສັງຄົມຂອງຊາວອິນເດຍຢູ່ໃນຍຸກຂອງພຸດທະເຈົ້ານີ້ ຈາກຄົນສາມັນທຳມະດາກໍກ້າວເຂົ້າມາສູ່ຄວາມເປັນອຸບາສົກອຸບາສິກາ ເຖິງພະລັດຕະນະໄຕເປັນສະລະນະທີ່ເພິ່ງ. ພໍກ້າວເຂົ້າມາເຖິງຂັ້ນນີ້ແລ້ວ ຜູ້ນັ້ນຈະຕ້ອງລົງມືປະຕິບັດກ່ຽວກັບສິນ ສະມາທິ ປັນຍາ ຍົກລະດັບຄວາມຮູ້ຄວາມເຂົ້າໃຈໃຫ້ສູງຂຶ້ນ ແລ້ວກໍຈະເລີນວິປັດສະນາກຳມະຖານ. ເຮົາມາທົບທວນສັງເກດຄືນເບິ່ງປະຫວັດສາດຂອງພຸດທະເຈົ້າ ຕັ້ງແຕ່ປະຖົມເທດສະໜາຈົນມາຮອດທຳມະເທດສະໜາອັນສຸດທ້າຍກ່ອນປະລິນິບພານນະ ຊິມີຄົນຢູ່ສອງປະເພດເນາະ. ປະເພດທີໜຶ່ງໄປຟັງເທດ ນັ່ງຟັງຢູ່ແລ້ວເຂົ້າໃຈ ເຂົ້າໃຈບັນຫາເລື່ອງເພິ່ນເທດ ເປົ້າໝາຍໃນການເທດຂອງເພິ່ນເພື່ອຫຍັງ ເຂົາເຈົ້າເຂົ້າໃຈ. ຄັນເຂົ້າໃຈ ພໍຟັງເທດຈົບປັບ ກໍໄດ້ດວງຕາເຫັນທຳ ຢ່າງພະພຸດທະເຈົ້າໄປເທດໃຫ້ປັນຈະວັກຄີທັງຫ້າ. ຄວາມຈິງເຂົາເຈົ້າບາລະມີກໍພ້ອມ ພ້ອມເບິດທັງຫ້າຖານ. ແຕ່ວ່າໃນນັ້ນ ອັນຍາໂກນທັນຍະນີ້ ສັດທາ ວິລິຍະ ສະຕິ ສະມາທິ ພ້ອມມູນບໍລິບູນ. ພໍຈົບທຳມະຈັກ ເບື້ອງຕົ້ນມັນກໍພັນລະນາເຖິງເສັ້ນທາງທີ່ສັງຄົມຍຸກນັ້ນມັກປະຕິບັດ ວ່າສັນລະເສີນວ່າ ຄັນຜູ້ທີ່ປະຕິບັດແນວນີ້ລະໄດ້ບັນລຸມັກຜົນນິບພານ ຄືໄດ້ບັນລຸໂມກຂະທຳເນາະ. ບັດພະພຸດທະເຈົ້າເພິ່ນໄດ້ຕັດສະຮູ້ຢູ່ກ້ອງກົກໂພແລ້ວວ່າ ໂອ້ ບໍ່ຄັກແລ້ວ ເສັ້ນທາງສອງເສັ້ນ ບໍ່ແມ່ນ ຜິດ. ທໍລະມານຕົນໃຫ້ໄດ້ຮັບຄວາມລຳບາກເອີຍ ບຳລຸງບຳເລີຕົນໃຫ້ໄດ້ຮັບຄວາມສຸກ ໝູ່ນີ້ກໍບໍ່ແມ່ນ. ຕ້ອງເຂົ້າມາຮູ້ຮູບນາມຕາມຄວາມເປັນຈິງ ຕາມປະລະມັດ ເພິ່ນຈັ່ງຄ່ອຍໄດ້ບັນລຸ. ບັນລຸແລ້ວກໍພິຈາລະນາຢູ່ຫັ້ນ ໃຊ້ເວລາພິຈາລະນາຢູ່ 49 ມື້ ຈັ່ງອອກໄປເທດ. ເທດທຳມະຈັກນີ້ກໍເບື້ອງຕົ້ນກໍທ້າວຄືນ ໝາຍຄວາມວ່າຍ້ອນຮອຍການປະຕິບັດ. ຜູ້ປະຕິຍານຕົນວ່າໄດ້ບັນລຸໂມກຂະທຳ ບໍ່ວ່າລືສີສີໄພ ຫຼືໃຜໆຕ່າງໆ ອາຈານຢູ່ໃນຍຸກນັ້ນ ຜູ້ໃດປະຕິບັດແນວໃດກໍວ່າຕົນໄດ້ບັນລຸ ເພິ່ນກໍປະຕິເສດ ບໍ່ແມ່ນ ບໍ່ແມ່ນ. ບັດມາປະຕິບັດຕາມແນວວິປັດສະນາກຳມະຖານຢູ່ກ້ອງກົກໂພນີ້ ຈັ່ງຖືກຕ້ອງ. ສະນັ້ນເພິ່ນເທດປາລົບເຫດເບື້ອງຕົ້ນ ຄົນນິຍົມຢູ່ໃນຍຸກນັ້ນກ່ອນ ອົບຮົມບົ່ມເພາະແນວຄິດ ໃຫ້ຜູ້ຟັງນີ້ເຫັນວ່າເຮັດມາ ຜ່ານມາຫັ້ນບໍ່ແມ່ນ ບໍ່ຖືກ. ບໍ່ວ່າອາຈານໃດ ລັດທິໃດ ຄູໃດກໍຢ່າ ເຮົາເອງກໍເຮັດໄດ້ສຸດຂີດ ແຕ່ກໍບໍ່ແມ່ນເສັ້ນທາງ. ບັດມາປະຕິບັດວິປັດສະນາພີ້ ຈັ່ງຄ່ອຍແມ່ນເສັ້ນທາງ. ຈາກຫັ້ນກໍຖືວ່າແນວຄິດຂອງລືສີຫ້າຕົນທີ່ນັ່ງຟັງຢູ່ຫັ້ນ ອັນຍາໂກນທັນຍະເຂົ້າໃຈບັນຫາ ເຂົ້າໃຈບັນຫາໄດ້ເລິກເຊິ່ງ ເພິ່ນຈັ່ງມາເທດອະລິຍະສັດສີ່ຕອນສຸດທ້າຍ. ຈົບທຳມະເທດສະໜາ ເພິ່ນກໍປະກາດແລ້ວວ່າ ອັນຍາສິ ວັດຕະໂພ ໂກນທັນໂຍ ອັນຍາໂກນທັນຍະໄດ້ຮູ້ແລ້ວເນາະ ຖືວ່າໄດ້ດວງຕາເຫັນທຳ ກໍໝາຍເຖິງໄດ້ບັນລຸພະໂສດາບັນ. ຕໍ່ມາຈັ່ງຄ່ອຍມາເທດປະຈິນນະກະທຳ ແລະອື່ນໆ ໃຊ້ເວລາໄລຍະໜຶ່ງກໍຈັ່ງຄ່ອຍໄດ້ບັນລຸເປັນພະອະລິຍະບຸກຄົນ. ບັດນີ້ມາເບິ່ງສົມທຽບໃສ່ເບິ່ງ ປະເພດນີ້ນັ່ງຟັງໄດ້ບັນລຸເນາະ. ອັນເຮົາມາເຮັດກັນຢູ່ນີ້ ຍຸກເຮົານີ້ແຫຼະ ເອົາມາສອນວິປັດສະນາພູມກັນສາກ່ອນ ໃຫ້ຮູ້ຈັກຂັນຫ້າ ອາຍະຕະນະ ຮູ້ຈັກກາຍ ຮູ້ຈັກໃຈຂອງຕົນເອງແລ້ວ ກໍມາຝຶກວິທີຢືນ ຍ່າງ ນັ່ງ ນອນ ແລະອື່ນໆ ເຂົ້າໃຈວິທີເຮັດ ແລ້ວຈັ່ງຄ່ອຍເອົາລົງສູ່ພາກປະຕິບັດ. ບໍ່ຂັດກັນຫວາກັບສະໄໝພະພຸດທະເຈົ້າ? ຄວາມຈິງບໍ່ຂັດ. ຄັນເຮົາທົບທວນຄືນເບິ່ງເບື້ອງຫຼັງແລ້ວ ຢ່າງພະໂມກຄັນລາ ພະສາລີບຸດອອກບວດເນາະ ໂມກຄັນລານີ້ໃຊ້ເວລາປະຕິບັດທຳຢູ່ 7 ມື້ ໄດ້ບັນລຸເປັນພະອະລະຫັນ ຈະໄດ້ຊານ ໄດ້ອະພິນຍາ ມີລິດລອງຈາກພະພຸດທະເຈົ້າ. ພະສາລີບຸດທີ່ເປັນຄົນມີສະຕິປັນຍາ ຄັນສົມທຽບລະລອງພະພຸດທະເຈົ້າ ພະພຸດທະເຈົ້າຍ້ອງ ໃຊ້ເວລາຢູ່ 15 ມື້ ອັນຮຽນເອົາກຳມະຖານແລ້ວໄປປະຕິບັດຫັ້ນເດ້ນະ ຕ້ອງໄດ້ຮຽນທິດສະດີ ແລ້ວຈັ່ງເອົານຳທິດສະດີລົງສູ່ພາກປະຕິບັດ. ອັນນີ້ສົມທຽບໃຫ້ເຫັນ ແລະໃຫ້ຮູ້. ສຳລັບພວກເຮົານີ້ ຂໍອະນຸຍາດນຳໝູ່ຄະນະຫຼາຍໆ ຈາກຫັ້ນມາຮອດປັດຈຸບັນນີ້ ພະພຸດທະເຈົ້ານິບພານແລ້ວກະ 2552 ປີຄາຢູ່ນີ້ເນາະ. ຢູ່ໃນຊ່ວງໄລຍະນີ້ນີ້ ພວກເຮົາບໍ່ໄດ້ເກີດຮ່ວມເພິ່ນບໍ? ອັນນີ້ກໍເປັນບັນຫາທີ່ໜ້າຄິດ. ຫຼືເພິ່ນບໍ່ໄດ້ມາໂປດຮອດປະເທດລາວ ປະເທດໄທ ບໍ່ໄດ້ມາເທດພີ້ບໍ? ອັນນີ້ກໍເປັນຂໍ້ສົງໄສ. ແຕ່ວ່ານັກປາດຢູ່ໃນອິນເດຍໃນຍຸກກ່ອນໆ ກໍວ່າເພິ່ນຍ່າງເຈັດກ້າວນີ້ ເພິ່ນທວາຍວ່າ ສັງຄົມທວາຍວ່າເພິ່ນຊິປະກາດສາສະໜາໄດ້ເຈັດແຄວ້ນ ກໍສະແດງວ່າບໍ່ມາຮອດເຮົາ. ແຕ່ວ່າລຳພະເຈົ້າລຽບໂລກຂອງລາວເຮົານີ້ວ່າເພິ່ນມາຮອດເດ້. ຮອຍພະບາດຢູ່ໃນປະເທດລາວເຮົາຫຼາຍບ່ອນ, ຢູ່ປະເທດໄທກໍຫຼາຍບ່ອນ ວ່າເພິ່ນມາຢຽບຮອຍເອົາໄວ້. ກໍສະແດງວ່າເພິ່ນມາຮອດພີ້ບໍ ຫຼືວ່າແນວໃດ? ຄັນມາຮອດພີ້ ເຮົາຊິເກີດບໍ່ທັນເພິ່ນບໍ ຫຼືບໍ່ໄດ້ຟັງ? ເອົາອັນນັ້ນຝາກໄວ້ເປັນຂໍ້ຄິດ. ແຕ່ວ່າພວກເຮົາບວດມານີ້ໄດ້ສຶກສາທຳມະວິໄນ ສ່ວນໃຫຍ່ກໍຮູ້ແຕ່ທິດສະດີ ບໍ່ໄດ້ນຳທິດສະດີກ່ຽວກັບການປະຕິບັດກຳມະຖານໃຫ້ເກີດຍານຕ່າງໆນີ້ຂຶ້ນ ຈຶ່ງພາໃຫ້ຍັງຂ້ອງຢູ່ຕິດຢູ່. ຄັນເວົ້າສະຫຼຸບແລ້ວລະ ພວກເຮົາຍັງເປັນປຸຖຸຊົນຢູ່ ລວມທັງຂ້ານ້ອຍນຳນີ້ ອັນຈະເຮົາເລີ່ມເກີດມາຕັ້ງແຕ່ຊາດໃດ ໄດ້ຈັກພົບຈັກຊາດ ນີ້ກ່ອນຊິມາເກີດເປັນຄົນໃນຊາດນີ້ ຕາຍຈາກໃສມາກໍບໍ່ຈັກ ຍ້ອນຄືນບໍ່ໄດ້ ຖອຍຫຼັງໃຫ້ວ່າຫງາຍໂລດ ບໍ່ຮູ້ສຶກ ບໍ່ເຂົ້າໃຈ. ຕາຍຈາກນີ້ແລ້ວຊິໄປເກີດໃສຕໍ່ອີກ ກໍບອກບໍ່ໄດ້. ຊິໄປເກີດເປັນຄົນ ເປັນເທວະດາ ອິນພົມນີ້ກາງຕໍ່ບໍ່ໄດ້. ແຕ່ຫຼັກການເຫດຜົນນີ້ ເຮົາມາເບິ່ງພຶດຕິກຳເຮົາໃນປັດຈຸບັນ ວ່າດຽວນີ້ເຮົາກຳລັງເຮັດຫຍັງຢູ່. ຢູ່ໃນພະສູດເພິ່ນກໍເຕືອນເອົາໄວ້ວ່າ ວັນຄືນລ່ວງໄປ ລ່ວງໄປ ດຽວນີ້ເຮົາກຳລັງເຮັດຫຍັງຢູ່. ເຮົາມາເບິ່ງພຶດຕິກຳ ເພາະພຶດຕິກຳທີ່ສະທ້ອນອອກມາທາງກາຍກໍເປັນກາຍກຳ, ສະທ້ອນອອກມາທາງວາຈາກໍເປັນວະຈີກຳ, ສະທ້ອນອອກມາທາງໃຈກໍເປັນມະໂນກຳ. ກຳທີ່ເຮົາເຮັດນີ້ເກີດຈາກເຈດຕະນາເນາະ, ຄວາມຕັ້ງໃຈ. ຈາກຕັ້ງໃຈແລ້ວກໍສະທ້ອນ ກ່ຽວທາງກາຍກໍສະທ້ອນອອກມາໃຫ້ກາຍປະຕິບັດ, ກ່ຽວທາງວາຈາກໍສະທ້ອນອອກມາໃຫ້ປາກເວົ້າ. ກາຍກຳ ວະຈີກຳ ຫຼື ມະໂນກຳນີ້ ເມື່ອເຮົາເຮັດລົງໄປ ມັນກໍເປັນ ເພິ່ນເອີ້ນວ່າເຮັດເຫດ ສ້າງເຫດ. ເຫດທີ່ເຮົາເຮັດລົງໄປນີ້ ມັນຈະຕ້ອງມີຜົນ ບໍ່ຕ່າງຫຍັງຄືເຮົາກິນເຂົ້າ. ການກິນເຂົ້າເຂົ້າໄປແຕ່ລະຄຳນີ້ເປັນເຫດ ຄວາມອີ່ມ ຄວາມມີອາຍຸ ວັນນະ ສຸຂະ ພະລະ ເກີດສະຕິປັນຍາ ຄວາມຮູ້ຄວາມສາມາດ ມີສຸຂະພາບແຂງແຮງນີ້ເປັນໂຕຜົນ ທີ່ໄດ້ເປັນລັກສະນະແນວນີ້. ເຫດກັບຜົນອັນນີ້ ບາງອັນກໍຄັນມັນແຮງ ທັງຝ່າຍດີບໍ່ ຫຼື ຝ່າຍບໍ່ດີ ສຸດແລ້ວແຕ່ ມັນກໍສົ່ງຜົນໃນປັດຈຸບັນ. ອັນລອງລົງມາກໍສົ່ງຜົນໃຫ້ປະຕິສົນທິ ຕົວລອງລົງໄປຕື່ມກໍຕິດຕາມອຸປະຖຳຄ້ຳຊູ ຊິເປັນໄປໃນລັກສະນະນັ້ນເນາະ. ທີ່ກ່າວມາທັງໝົດນີ້ໂດຍຍ່ນຫຍໍ້ ຫຼື ຫຍໍ້, ຄັນຂະຫຍາຍໃຫ້ກວ້າງ ພວກເຮົາຊິໄດ້ຮຽນຕື່ມເພື່ອຄວາມເຂົ້າໃຈ. ສະນັ້ນມາຮອດນີ້ເຫັນວ່າການບັນຍາຍກ່ຽວກັບສະຕິປັດຖານສີ່ ເຖິງແມ່ນຊິບໍ່ຄົບຖ້ວນບໍລິບູນຕາມຫຼັກການທີ່ຄູບາອາຈານເພິ່ນສະແດງເອົາໄວ້ ກະພວກເຮົາຖ້າຍັງມີຊີວິດຢູ່ ຍັງຕ້ອງການຢູ່ ກໍຊິໄດ້ມີໂອກາດຄົ້ນຄວ້ານຳກັນຕື່ມ ເພື່ອໃຫ້ຮັບຮູ້ ແລະ ເຂົ້າໃຈກວ້າງຂວາງ. ແຕ່ເວລາເຮົານຳໃຊ້ເພື່ອໃຫ້ມັນເໝາະກັບຈະລິດນິໄສຂອງເຮົາ, ພວກເຮົານີ້ຕ່າງເດ້. ສອນຂັນຫ້າໃຫ້ປະຕິບັດຂັນຫ້າຄືດຽວກັນໝົດເດ້, ລາງເທື່ອກໍບໍ່ເຂົ້າໃຈເລີຍ. ຄັນວ່າຮູບວ່ານາມນີ້ກໍບໍ່ເຂົ້າໃຈກໍມີ, ເພິ່ນຈັ່ງຂະຫຍາຍອອກກວ້າງ. ເອົາຜູ້ບໍ່ເຂົ້າໃຈຂັນຫ້າກໍຫຍໍ້ລົງມາເຫຼືອສອງ, ເອົາເວົ້າກັບກາຍກັບໃຈ. ຄັນເວົ້າກັບກາຍກັບໃຈບໍ່ຄັກກໍຂະຫຍາຍອອກເປັນຫ້າ, ເປັນຮູບ ເວທະນາ ສັນຍາ ສັງຂານ ວິນຍານ. ຂັນຫ້າຍັງບໍ່ຄັກກໍເອົາຂະຫຍາຍອອກເປັນ 12 ນີ້ ໄປຕາມລຳດັບຢູ່ໃນວິປັດສະນາພູມຫົກ ເປັນການຂະຫຍາຍຕາມອຸປະນິໄສຂອງບຸກຄົນ ເພື່ອເຮັດແນວໃດຄັນຟັງແລ້ວໃຫ້ເຂົ້າໃຈ. ເພາະວ່າໜ້າວຽກ ຫຼື ຄວາມຮູ້ຄວາມເຂົ້າໃຈຂອງເຮົານີ້ ຜູ້ໃດຮຽນຮູ້ອັນໃດ ຫຼື ເຮັດອັນໃດມານີ້ ມັກເຂົ້າໃຈອັນນັ້ນງ່າຍ. ອັນບໍ່ໄດ້ຮູ້ບໍ່ໄດ້ຮຽນນີ້ ຊິໃຫ້ເຮົາໄປເຮັດໄປປະຕິບັດນີ້ ໂອ້ ເຂົ້າໃຈຍາກ. ບໍ່ຕ່າງຫຍັງຄືວິຊາການໃນປັດຈຸບັນທາງຝ່າຍໂລກ. ຜູ້ຮຽນທາງຝ່າຍໝໍ ຊິໄປເຮັດໄຮ່ເຮັດນານີ້ກໍ ໂອ້ຍ ອຸກ ບໍ່ໄດ້ຮຽນຮູ້ ຈັ່ງຊີ້ນະ. ອັນນີ້ເປັນຕົວຢ່າງ. ສະນັ້ນທີ່ບັນຍາຍມາທັງເບິດນີ້ ຫວັງວ່າຈະໄດ້ເປັນປະໂຫຍດແກ່ຜູ້ປະຕິບັດ ແລະ ແກ່ຜູ້ຟັງຕາມສົມຄວນ. ຖ້າມີບັນຫາໃດຍັງຂ້ອງໃຈສົງໄສຢູ່ ກໍຂ້ານ້ອຍຂໍໂອກາດ ເປີດໂອກາດໃຫ້ຊັກຖາມໃນໂອກາດຕໍ່ໄປ. ມາຮອດນີ້ກໍເຫັນວ່າໄດ້ເວລາພໍສົມຄວນ, ເຖິງແມ່ນຈະບໍ່ໄດ້ຄົບຖ້ວນບໍລິບູນ, ຖ້າພວກເຮົາຍັງຢູ່ນຳກັນຢູ່ ຊິມີໂອກາດສົນທະນາ ປຶກສາຫາລືກັນ ເປັນໄປໃນທາງຕ່າງຄົນຕ່າງແລກປ່ຽນຄວາມຄິດຄວາມເຫັນ ແລະ ນຳລົງສູ່ພາກປະຕິບັດຕົວຈິງ. ເຮົາເຮັດໄດ້ລະດັບນີ້ ເຂົ້າໃຈແບບນີ້ ກໍເປັນຄຸນເປັນປະໂຫຍດຕໍ່ຕົນເອງ ແກ່ປະເທດຊາດ ແກ່ພະພຸດທະສາສະໜາ ເພື່ອຕໍ່ໄປທາງໜ້າ ກິດຈະການບ້ານເມືອງເພິ່ນກ້າວໄປທາງໜ້າ, ການປະຕິບັດສິນທຳຂອງເຮົາກໍຈະຕ້ອງໄດ້ກ້າວຕາມໄປ ລະຫວ່າງພຸດທະຈັກກັບອານາຈັກໃຫ້ຄຽງຄູ່ກັນໄປ ຄືກັນກັບສະໄໝພະພຸດທະເຈົ້າເນາະ. ພວກຂ້ານ້ອຍຄິດວ່າຢາກໃຫ້ມັນເປັນແນວນັ້ນ. ມາຮອດນີ້ກໍຂໍຈົບລົງແຕ່ພຽງເທົ່ານີ້.